ສະບາຍດີທຸກຄົນ, ມື້ນີ້ກໍຢູ່ກັບຊ່ອງ ບີບີ Channel ແລະ ມື້ນີ້ບີຈະມາເຮັດພິດຊາຫວຽດນາມເນາະ. ວັດຖຸດິບຂອງເຮົາກໍຈະມີ ອັນນີ້ບີກຽມມາແລ້ວເນາະ, ມັນຈະມີ ບີຈະໃສ່ແຕ່ຮອດດອກ ແລ້ວກໍຊີ້ນໝູ ແລ້ວກໍຫອມເນາະ, ແລ້ວກໍຈະມີໄຂ່. ແທນເຮົາຈະໃສ່ເປັນຂອງອີ່ຫຍັງບໍ່ຮູ້ເນາະ. ດຽວເຮົາມາລົງມືເຮັດກັນເລີຍ. ວ້າວ! ດຽວເຮົາຈະເອົາຕົວນີ້ໃສ່ລົງໄປເລີຍເນາະ. ໂອເຄ ດຽວມາເບິ່ງຕອນທີ່ເຮົາເຮັດແລ້ວ. ດຽວນີ້ກໍເສັດເປັນທີ່ຮຽບຮ້ອຍແລ້ວທຸກຄົນ. ນີ້ ອັນນີ້ຄືເຮົາເຮັດຮອບທີສອງເນາະ. ແລະ ອັນນີ້ຮອບທີໜຶ່ງ. ດຽວເຮົາມາຊີມເບິ່ງວ່າລົດຊາດມັນຈະເປັນແນວໃດ. ແຊບ. ຄຳສຸດທ້າຍ. ວ້າວ. ໂອເຄເນາະ, ສຳລັບຄລິບນີ້ກໍຂໍຈົບພຽງສ່ຳນີ້. ຝາກກົດໄລ, ກົດຕິດຕາມ, ກົດແຊ ເພື່ອເປັນກຳລັງໃຈໃຫ້ບີເຮັດຄລິບຕໍ່ໄປ. ແລະ ສຳລັບຄລິບໜ້າ ບີຈະມາເຮັດຄອນເທັນໃໝ່ກ່ຽວກັບຫຍັງ ກໍຝາກທຸກຄົນຕິດຕາມກັນເດີ. ບາຍບາຍ.